ຖ້າເຮົາເກີດມາເປັນຄົນລາວ, ຖ້າເຮົາບໍ່ຮັກຄົນລາວ, ເຮົາເປັນຄົນທີ່ເນລະຄຸນຊາດຂອງເຮົາ. ຖ້າເຮົາເກີດມາເປັນຄົນລາວ, ເຮົາບໍ່ຢາກເວົ້າພາສາລາວເຮົາ ຫຼືວ່າເຮົາບໍ່ຢາກສອນລູກໃຫ້ເຮົາພາສາລາວ, ເຮົາກໍເປັນຄົນທີ່ເນລະຄຸນພາສາ. ໃນອະດີດຜ່ານມາ ໃນປະຫວັດສາດ, ຂ້ານ້ອຍຊິຂໍເລົ່າຄືນໜ້ອຍໜຶ່ງ, ບໍ່ເຄີຍມີໃຜສອນໃຫ້ຄົນລາວຮັກກັນ. ເຂົາລ້ວນແລ້ວແຕ່ສອນໃຫ້ຄົນລາວເຮົາຊັງກັນ. ຍົກຕົວຢ່າງ ສະໄໝປະເທດລາວເຮົາທີ່ຂຶ້ນໃນການປົກຄອງຂອງປະເທດໄທ, ເຂົາສອນໃຫ້ຄົນລາວເຮົາ betray ກັນ ຫຼືວ່າຫັກຫຼັງກັນ. ເຮົາເຫັນໄດ້ໃນປະຫວັດສາດຂອງລະຫວ່າງເຈົ້ານ້ອຍເມືອງພວນ ແລະ ເຈົ້າອະນຸວົງ. ແລະ ໃນເວລາທີ່ຝຣັ່ງປົກຄອງ ກໍຍັງສອນໃຫ້ອ້າຍນ້ອງພວກເຮົາຜິດກັນ. ດ້ວຍສາເຫດນັ້ນ ພວກເຮົາຈຶ່ງວ່າມີເສິກອ້າຍນ້ອງ. ແລະ ຕົວທີສາມ ໃນເວລາທີ່ປະເທດສະຫະລັດອາເມລິກາເຂົ້າໄປປະເທດເຮົາ, ເຂົາເຈົ້າກໍສອນໃຫ້ເຮົາບໍ່ຮູ້ຈັກຮັກກັນຄືກັນ, ໃຫ້ພວກເຮົາມີການແຕກແຍກກັນລະຫວ່າງຊົນຊາດຊົນເຜົ່າ, ລາວລຸ່ມ ລາວສູງ. ມື້ນີ້ ພະເຢຊູຂໍຂອບໃຈທີ່ວ່າລາວທີວີແຄນາດາຂອງພວກເຮົາ ໄດ້ມີການໂຊໃຫ້ພວກເຮົາເບິ່ງວ່າ ພວກລາວເຮົານີ້ມີ 68 ຊົນເຜົ່າ, ລ້ວນແລ້ວແຕ່ມີຄວາມຮັກແພງ, ລ້ວນແລ້ວແຕ່ມີຄວາມງາມຄວາມເດັ່ນທຽບເທົ່າສະເໝີກັນ, ດັ່ງທີ່ເຮົາເຫັນໃນແຟຊັນໂຊຂອງພວກເຮົາມີຫຼາຍຊົນຊາດຊົນເຜົ່າ. ແຕ່ນີ້ຕໍ່ໄປ ພະເຢຊູທີ່ວ່າໄປລັດໃດເມືອງໃດ, ຖ້າເຮົາຍິນຂ່າວວ່າຄົນລາວເຮົາມີການຜິດຂ້ອງຕ້ອງຖຽງກັນ ຫຼືວ່າບໍ່ມີຄວາມຮັກແພງກັນ, ຍົກຕົວຢ່າງເນາະ, ຖ້າວ່າມີສອງວັດເກີດຂຶ້ນມາ, ພວກເຮົາມີເສິກກັນ. ມື້ນີ້ພະເຢຊູນະປຽບເໝືອນກັບມີດແທງຫົວໃຈພະເຢຊູ. ນີ້ຄືເປັນເວລາແລ້ວທີ່ພວກເຮົາທຸກໆຄົນໃນສະຖານທີ່ແຫ່ງນີ້ ທີ່ວ່າພວກເຮົາຈະໄດ້ດຳເນີນການໄປວ່າ ໃນອະນາຄົດຕໍ່ໄປ ພວກເຮົາຈະສ້າງເປັນຄວາມສາມັກຄີຮັກແພງຄົນລາວເຮົາ ໃຫ້ຄິດວ່າຄັນຖ້າວ່າລາວແລ້ວ ບໍ່ມີລາວນອກ, ບໍ່ມີລາວໃນ, ບໍ່ມີລາວເທິງ, ລາວສູງ, ລາວລຸ່ມ, ເປັນລາວທັງໝົດ, ເປັນລູກແມ່ດຽວ, ນັ້ນກໍຄືລູກແມ່ຂອງ.